ບັນຫາທີ່ເຫັນຫຼາຍໆທ່ານເຈີໃນປັດຈຸບັນ ຄືການຢືນຢັນຕົວຕົນຢູ່ໃນ AdSense ບໍ່ຜ່ານ ແລະ ຫຼັງຈາກທີ່ຢືນຢັນບໍ່ຜ່ານ ທາງ AdSense ຈະລະງັບໂຄສະນາ ແລ້ວບໍ່ໃຫ້ Submit ຫຼື ຢືນຢັນຕົວຕົນອີກຕໍ່ໄປ. ບາງຊ່ອງຈົນຖິ້ມ AdSense ຊື່ໆ. ເຈົ້າ ສະບາຍດີ ສະບາຍດີພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຈານປອນ Channel ເນາະ. ເວົ້າແລ້ວເວົ້າອີກກ່ຽວກັບການຢືນຢັນຕົວຕົນເນາະ, ເຊິ່ງຂ້າພະເຈົ້າກໍອັດໄປປະມານສອງຄລິບກ່ຽວກັບການຢືນຢັນຕົວຕົນເນາະ ແລະກະໃຫ້ຄວາມຮູ້ກ່ຽວກັບການຢືນຢັນຕົວຕົນນັ້ນເອງເນາະ. ເຊິ່ງໃນຄລິບວິດີໂອນີ້ ຂ້າພະເຈົ້າຈະມາເວົ້າລາຍລະອຽດ ແລະ ຈະມາເບິ່ງເນາະ ຫຼັງຈາກທີ່ເຮົາທຳການຢືນຢັນຕົວຕົນບໍ່ຜ່ານແລ້ວ ທາງ YouTube ຫຼືວ່າ AdSense ນີ້ ທຳການລະງັບໂຄສະນາ ແລະ ຍັງບໍ່ພໍເທົ່ານັ້ນເນາະ ທາງ AdSense ນີ້ບໍ່ໃຫ້ເຮົານີ້ Submit ຫຼື ຢືນຢັນໄປອີກ. ອັນນີ້ຄືບັນຫາທີ່ຂ້າພະເຈົ້າເຫັນນີ້ ຫຼາຍຊ່ອງເນາະ ທີ່ໃຫ້ຂ້າພະເຈົ້ານີ້ຊ່ວຍເຫຼືອເນາະ. ຂ້າພະເຈົ້າຈະຍົກຕົວຢ່າງຊ່ອງນີ້ເນາະ, ຫຼັງຈາກທີ່ຢືນຢັນບໍ່ຜ່ານເນາະ ເຊິ່ງສາເຫດຫຼັກໆລະແມ່ນການທີ່ເຮົາບໍ່ຮູ້ ແລະກະລອງຜິດລອງຖືກ. ເຊິ່ງຖ້າເຮົາຢືນຢັນ ຫຼື ສົ່ງພາສປອດ, ບັດປະຈຳໂຕ ຫຼື ໃບຂັບຂີ່ເນາະ ປະມານສາມຄັ້ງ ທາງ Google AdSense ຈະລະງັບບໍ່ໃຫ້ເຮົານີ້ ເອີ້ນວ່າ Submit ຫຼື ສົ່ງໄປອີກເນາະ ແລະ ຖ້າເກີນ 45 ວັນ ທາງ YouTube ຈະລະງັບໂຄສະນາ ປິດລາຍໄດ້ເນາະ. ໂຕນີ້ ອັນນີ້ຄືປະເດັນຫຼັກຢູ່ໃນ YouTube Channel. ຫຼັງຈາກນັ້ນມາທີ່ການເປີດສ້າງລາຍໄດ້ເນາະ. ເຮົາເບິ່ງຂັ້ນຕອນທີໜຶ່ງແມ່ນ Done ເນາະ, ຂັ້ນຕອນທີສອງ ຂັ້ນຕອນທີສາມແມ່ນ Done. ໝາຍຄວາມວ່າຊ່ອງຂອງເຮົາແມ່ນເຄີຍເປີດສ້າງລາຍໄດ້ມາແລ້ວ, ແຕ່ວ່າຢູ່ໆເນາະ ມັນໃຫ້ເຮົານີ້ Verify ນີ້ ແລ້ວຖ້າເຮົາບໍ່ Verify ພາຍໃນ 45 ວັນ ມັນຈະລະງັບໂຄສະນາ ກໍຄືແບບນີ້ນີ້. ວິທີການໜຶ່ງກໍຄືເຮົານີ້ໄປແກ້ AdSense ເນາະ, ສອງ ເຮົານີ້ໄປປ່ຽນ AdSense. ຄືການປ່ຽນນີ້ມັນງ່າຍຢູ່ແລ້ວ ໃນກໍລະນີທີ່ວ່າເຮົາມີ AdSense ຫຼືເຮົາອາດຈະຊື້ AdSense ມາໃສ່ກໍໄດ້ເນາະ. ໂຕນີ້ ອັນນີ້ຄືວິທີການປ່ຽນ. ແຕ່ຖ້າໃນກໍລະນີທີ່ເຮົາໄປ Fix ຫຼືໄປແກ້ໂຕນີ້ນີ້ ຄືບັນຫາ ຫຼັງຈາກທີ່ເຮົາເຂົ້າມາໃນ AdSense ເນາະ ເຮົາມາເບິ່ງຢູ່ໃນບ່ອນນີ້ ນີ້ ເບິ່ງບ່ອນນີ້ເນາະ ນີ້ ນີ້ ບ່ອນນີ້ Verification Check ເນາະ. ຫຼັງຈາກນັ້ນ ຖ້າໃນກໍລະນີທີ່ວ່າເຮົາເຄີຍ Submit ຫຼືເຮົາເຄີຍສົ່ງບັດປະຈຳໂຕ ຫຼືພາສປອດໄປແລ້ວ ແຕ່ມັນບໍ່ຜ່ານ, ບາງທີເຮົາສົ່ງໄປສອງເທື່ອ ສາມເທື່ອສູງສຸດເນາະ, ມັນຈະບໍ່ມີໂຕນີ້ ມັນຈະບໍ່ມີບ່ອນ Submit ອີກ. ນີ້ ອັນນີ້ຄືບັນຫາ. ຖ້າໃນກໍລະນີທີ່ມັນບໍ່ມີ ຄືເຮົາບໍ່ມີທາງແກ້ເນາະ, ນອກຈາກວ່າເຮົາຕ້ອງໄດ້ປະສານຫາທາງ YouTube ເນາະ. ໃນກໍລະນີທີ່ປະສານຫາທາງ YouTube ເນາະ, ທາງ YouTube ນີ້ກໍຕ້ອງຖາມທີ່ມາທີ່ໄປເນາະ, ຕ້ອງໄດ້ຖາມລາຍລະອຽດກ່ຽວກັບທີ່ເຮົາບໍ່ໄດ້ຢືນຢັນ ຫຼືຂໍ້ມູນອີ່ຫຍັງຕ່າງໆ. ເຊິ່ງໃນຊ່ອງນີ້ເນາະ ປົກກະຕິມັນຈະບໍ່ມີໂຕນີ້ລະ, ເນື່ອງຈາກວ່າເຮັດຫຼາຍຄັ້ງຫຼາຍທີລະ ມັນບໍ່ຜ່ານ ແລ້ວມັນຈະບໍ່ໃຫ້ຍື່ນອີກເນາະ. ແລະ ບັດນີ້ວິທີຂອງຂ້າພະເຈົ້າເນາະ, ຂ້າພະເຈົ້າໄດ້ສົນທະນາຕົວຈິງ ກໍຄືໂອ້ລົມສົນທະນາຈາກ YouTube ໂດຍຕົງ. ເຂົາກໍຖາມລາຍລະອຽດໂນ່ນນີ້ນັ້ນ, ເຮົາກໍຕ້ອງມີຫຼັກຖານພະຍານອີ່ຫຍັງຕ່າງໆ ສົ່ງໃຫ້ເຂົາວ່າບັນຊີນີ້ Account ນີ້ແມ່ນຂອງເຮົາທີ່ແທ້ຈິງ, ຊື່ນາມສະກຸນຈະຕ້ອງຕົງຈາກບັດປະຈຳໂຕ ຫຼືພາສປອດທີ່ເຮົາຍື່ນຫັ້ນເນາະ, ເຂົາຈະຖາມພວກນີ້. ສາເຫດທີ່ເຮົາຍື່ນບໍ່ໄດ້ເນາະ, ສາເຫດທີ່ເຮົາຍື່ນບໍ່ຜ່ານ ໜຶ່ງ ຊື່ນາມສະກຸນມັນບໍ່ຕົງຈາກທີ່ເຮົາກຳນົດໃນຂະນະທີ່ເຮົາສະໝັກ AdSense. ໂຕຕໍ່ມາ ສາເຫດທີ່ມັນໃຫ້ເຮົາຢືນຢັນ ເນື່ອງຈາກວ່າເຮົາໃສ່ຊື່ນາມສະກຸນ ຂໍ້ມູນອີ່ຫຍັງຕ່າງໆນີ້ບໍ່ຖືກເນາະ, ເຂົາກໍເລີຍວ່າຕ້ອງໃຫ້ເຮົານີ້ຢືນຢັນຕົວຕົນອີກຄັ້ງໜຶ່ງນະ ປະມານນີ້. ແລະ ບັດນີ້ສະເຕັບເນາະ, ຫຼັງຈາກທີ່ຂ້າພະເຈົ້ານີ້ໄດ້ໂອ້ລົມສົນທະນາກັບ YouTube ໂດຍຕົງເນາະ, ຫຼັງຈາກນັ້ນເຂົາກໍບອກວ່າທາງ YouTube ບໍ່ສາມາດທີ່ຈະ ປົດລັອກໄດ້ເນາະ ດຽວຈະໃຫ້ຂໍ້ມູນເພີ່ມຕື່ມໄປທາງອີເມວເນາະ ປະມານນີ້. ຂ້ອຍກະສົນທະນາຫຼາຍ ຍອມຮັບວ່າຫຼາຍເລີຍລະເນາະ. ອັນນີ້ຂ້ອຍຈະຍົກຕົວຢ່າງສະເພາະຊ່ອງນີ້ ແທ້ຈິງແລ້ວມັນມີຫຼາຍຊ່ອງ ແລະກະຫຼາຍບັນຫາ. ຕົວຢ່າງນີ້ ຫຼັງຈາກທີ່ຂ້ອຍສົນທະນາປຶບ ເຂົາຈະສົ່ງໂຕນີ້ມານະ ເຂົາສົ່ງໂຕນີ້ມາເນາະ ເຂົາກໍບອກວ່າ ນີ້ ເຂົາຈະຕິດຕໍ່ກັບໃນໄວໆນີ້. ຫຼັງຈາກນັ້ນເຂົາກໍສົ່ງມາອີກວ່າ ນີ້ເນາະ ຕາມນີ້ເລີຍເນາະ ເຂົາບອກວ່າ ບັນຫາທີ່ເກີດຂຶ້ນເນາະ ໃນການ Verify ຫຼື ຢືນຢັນຕົວຕົນເນາະ ຕອນນີ້ກຳລັງເຊັກທີມງານອີ່ຫຍັງຕ່າງໆ ກໍວ່າກັນໄປເນາະ ອາດຈະລ່າຊ້າເນາະ. ເຂົາບອກວ່າຂໍ້ມູນນີ້ ຊື່ ປະເທດທີ່ເຈົ້າສົ່ງໄປນັ້ນເນາະ ແມ່ນບໍ່ຕົງ ນີ້ໆ ເຫັນບໍ່ ບໍ່ຕົງກັບບັນຊີຢູ່ໃນ AdSense ນີ້ ສະນັ້ນໃຫ້ເຈົ້ານີ້ອັບເດດຂໍ້ມູນຢູ່ໃນບັນຊີ AdSense ໝາຍຄວາມວ່າຄືກ່ອນໜ້ານີ້ເນາະ ທີ່ວ່າຊ່ອງນີ້ນີ້ເນາະ ຢືນຢັນໄປ ຊື່ນາມສະກຸນບໍ່ຕົງກັບຊື່ນາມສະກຸນຢູ່ໃນ AdSense ເຂົາກໍເລີຍວ່າບໍ່ໄດ້ເນາະ. ອ້າວ ຕໍ່ມາຂ້ອຍກໍບອກວ່າ ຂ້ອຍກໍສົ່ງບອກວ່າ ພາສາ ຫຼື ຂໍ້ມູນຢູ່ໃນບັດປະຈຳໂຕເນາະ ແມ່ນເປັນພາສາລາວ ຂ້ອຍວ່າຈັ່ງຊີ້ເນາະ ເປັນປະເທດລາວ ຂ້ອຍກໍບອກແນວນີ້ ປະມານນີ້ ແລ້ວຂ້ອຍກໍສົ່ງບັດປະຈຳໂຕໄປໃຫ້ອີກເທື່ອໜຶ່ງ. ແມ່ນແລ້ວ ຂ້ອຍໄດ້ປ່ຽນຕົງທຸກໆຢ່າງແລ້ວເນາະ ປະມານນີ້. ເຂົາກໍຕອບມາອີກ ນີ້ມັນບໍ່ແລ້ວ ແຕ່ລະມື້ກໍສະບັບລະມື້ລະມື້ ບໍ່ແມ່ນວ່າເຂົາຊິຕອບປຶບຕອບປຶບ ບໍ່ແມ່ນເນາະ ມື້ໜຶ່ງທີສອງມື້ເຂົາຈຶ່ງຕອບ ພໍແຮງຫຍັງວ່າເນາະ ມັນບໍ່ແມ່ນເລື່ອງງ່າຍໆ. ເຂົາກໍບອກວ່າ ຂອບໃຈເນາະ ຂ້ອຍໄດ້ເຊັກ AdSense ຂອງເຈົ້າ ແລະ ພົບວ່າຍັງບໍ່ຕົງເນາະ ຊື່ປະເທດຫັ້ນນະ ຄວາມໝາຍເນາະ ຊື່ໃນປະເທດ ຂໍ້ມູນຂອງເຈົ້ານີ້ຍັງບໍ່ຕົງທີ່ວ່າເຈົ້າໃສ່ຢູ່ໃນ AdSense. ໂຕນີ້ເຂົາເວົ້າວ່າຕ້ອງໃຫ້ຕົງເນາະ ກັບ AdSense ເຂົາຈຶ່ງສາມາດອະນຸມັດ. ເຂົາກໍຍັງບໍ່ອະນຸມັດເນາະ ເຂົາກໍຍັງຖາມວ່າ ເຈົ້າໝັ້ນໃຈບໍ່? ຂ້ອຍກໍຕອບໄປອີກວ່າ ນີ້ ຂອບໃຈທີ່ຊ່ວຍເຫຼືອ ຂ້ອຍໄດ້ປ່ຽນ ຂ້ອຍຄິດວ່າຕົງລະເນາະ ID ກັບຂໍ້ມູນ ຈົນສຸດທ້າຍ ເຂົາກໍຕອບມາອີກນີ້ນະ ເຂົາກໍຕອບມາອີກ ອັນນີ້ໂຈເຊັບເນາະ ຊື່ມັນເນາະ ໂຈເຊັບ ເປີໆ ກໍຕອບວ່າ ຂ້ອຍຈະຣີວິວ ແລະ ຈະຄອນແທັກກັບພາຍໃນ 2 ມື້ເນາະ ບໍ່ເກີນ 2 ມື້ ອັບເດດຂໍ້ມູນໃຫ້ເຈົ້າ ປະມານນີ້. ນີ້ ຫຼັງຈາກນັ້ນ ສະບັບລ່າສຸດ ມັນຈຶ່ງເອົາໂຕນີ້ມາເນາະ ມັນຈະສົ່ງໂຕນີ້ມາ ໝາຍຄວາມວ່າມັນປົດລັອກ ກໍຄືປົດລັອກ ສົ່ງໂຕນີ້ມາ. ນີ້ ເວລາທີ່ເຮົາກົດ Verify ໝາຍຄວາມວ່າຕອນນີ້ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ເນາະ ແຕ່ເຂົາຫັ້ນປົດລັອກເນາະ ນີ້ ເຂົາປົດລັອກໃຫ້ເຮົານີ້ຍື່ນບັດປະຈຳໂຕເນາະ ເພາະວ່າຂ້ອຍທຳການແກ້ແລ້ວແກ້ອີກຢູ່ໃນ AdSense ນະ ແກ້ແລ້ວແກ້ອີກ ແຕ່ຖ້າເປັນພາສະປອດມັນໜ້າຈະງ່າຍກວ່າເນາະ ແຕ່ຈະຕ້ອງຕົງຄືກັນ ແລະ ຈະຕ້ອງເຮັດຄືກັບທີ່ອາຈານເຮັດເນາະ. ຖ້າໃນກໍລະນີທີ່ວ່າເຮົາຍື່ນໄປແລ້ວ ມັນບໍ່ຜ່ານ ແລ້ວມັນປິດໂຄສະນາ ແລະ ມັນບໍ່ໃຫ້ເຮົານີ້ຍື່ນໄປອີກ ເຮົາຈະຕ້ອງໄດ້ຂຽນຈົດໝາຍ ເພື່ອຂໍໃຫ້ທາງ YouTube ນີ້ໄປປົດລັອກໂຕນີ້ນີ້ ນີ້ ໄປປົດລັອກໂຕນີ້ນີ້ ນີ້ເນາະ ໃຫ້ເຮົານີ້ສາມາດທີ່ຈະຍື່ນໄປອີກ ເຊິ່ງວ່າຈະຜ່ານຫຼືບໍ່ຜ່ານ ອັນນີ້ກໍອີກປະເດັນໜຶ່ງນະ ສຳລັບບັດປະຈຳໂຕ. ແຕ່ຖ້າເປັນພາສະປອດ ມັນໜ້າຈະຜ່ານ ຖ້າຊື່ນາມສະກຸນອີ່ຫຍັງຕ່າງໆຕົງເນາະ ເພາະວ່າພາສາລາວ ນີ້ ຂ້ອຍໃສ່ພາສາລາວເລີຍເນາະ ລອງເບິ່ງ ID ແມ່ນໃສ່ບັດປະຊາຊົນ ເນາະ ມັນໃຫ້ເຮົານີ້ອັບໂຫຼດດ້ານໜ້າ ແລະ ດ້ານຫຼັງຂອງບັດປະຈຳໂຕ. ເຮົາກໍຈຳເປັນຕ້ອງໄດ້ອັບໂຫຼດ ແລະ ກະສົ່ງ ແລະ ກະຈະມີໃຫ້ເຮົານີ້ຂຽນທີ່ຢູ່ ບ້ານ ເມືອງ ແຂວງ ແລະ ກະຊັບມິດເນາະ. ດຽວອາຈານຈະທຳການຊັບມິດສາກ່ອນເນາະ, ດຽວຈະມາເບິ່ງຄຳຕອບ ແລະ ກະຈະມາໃຫ້ຄຳຕອບວ່າ ຕອນນີ້ຂ້ອຍປ່ຽນເປັນພາສາລາວທຸກຢ່າງ ເນື່ອງຈາກວ່າບັດປະຈຳໂຕເປັນພາສາລາວ, ຂ້ອຍຈຳເປັນຕ້ອງໄດ້ປ່ຽນເປັນພາສາລາວ ເພື່ອໃຫ້ຕົງກັບບັດປະຈຳໂຕເນາະ ຕາມທີ່ທາງຢູທູບແນະນຳເນາະ. ແລ້ວຂ້ອຍຈະທຳການຊັບມິດລອງເບິ່ງວ່າຈະໄດ້ຫຼືບໍ່ໄດ້. ດຽວເຮົາໄປຟັງຄຳຕອບໃນຄລິບຕໍ່ໄປເນາະ. ສຳລັບຄລິບນີ້ກະໄວ້ສ່ຳນີ້ເນາະ, ຝາກກົດໄລ ກົດແຊ ແລະ ກົດຕິດຕາມເພື່ອຄລິບຕໍ່ໄປ.